ກ່ອນອື່ນໝົດກໍແມ່ນສະແດງຄວາມເຄົາລົບນັບຖືທ່ານ ຄຳວອນ ພານຸວົງ ຕາງໜ້າໃຫ້ສະຖານເອກອັກຄະທູດລາວປະຈຳປະເທດຍີ່ປຸ່ນ ທີ່ເຄົາລົບນັບຖືຮັກແພງ. ຂໍສະແດງຄວາມເຄົາລົບນັບຖືທ່ານ ຊາໂຕ ຈິເອໂກະ ຊັງ ຕາງໜ້າໃຫ້ອົງການຜູ້ດູແລຜູ້ອົບພະຍົບອິນໂດຈີນ ປະເທດຍີ່ປຸ່ນ ທີ່ເຄົາລົບນັບຖື. ທ່ານ ໂຮມ ຊົງປະດິດ ອະດີດ ໄກໂພດ ໄກໂພດ ບໍ່ໄດ້ຍິນສຽງ ແລ້ວກໍທີ່ປຶກສາກິດຕິມະສັກຂອງສະມາຄົມລາວ ທີ່ເຄົາລົບນັບຖື. ໂທດ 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 ກໍແມ່ນ ກໍແມ່ນ. ບຸນປີໃໝ່ລາວ ຫຼື ບຸນສົງການ ແມ່ນງານບຸນປະເພນີສຳຄັນອັນໜຶ່ງ ທີ່ມີຄວາມຜູກພັນກັບຄົນລາວມາເປັນເວລາຊ້ານານ. ບໍ່ວ່າພວກເຮົາຈະຕົກຢູ່ບ່ອນໃດ ຫຼື ຕົກຢູ່ໃນສະພາບແບບໃດກໍຕາມ, ພວກເຮົາກໍບໍ່ເຄີຍຫຼົງລືມ, ໄດ້ປະຕິບັດກັນມາໂດຍຕະຫຼອດ. ສຳລັບງານນີ້ຈະມີການກ່ຽວຂ້ອງກັບວັດທະນະທຳ, ປະເພນີ ແລະ ສາສະໜາ. ວິທີປະຕິບັດ ຫຼື ຈັດງານກໍແມ່ນແນໃສ່ເພື່ອສ້າງສີສັນອັນສວຍງາມໃຫ້ວັດທະນະທຳ ແລະ ປະເພນີ ເປັນຕົ້ນກໍແມ່ນການສົງນ້ຳພະ, ການທຳບຸນໃສ່ບາດ, ການຫົດສົງຜູ້ອາວຸໂສ, ການເຕົ້າໂຮມສາມັກຄີລະຫວ່າງຍາດພີ່ນ້ອງ ເພື່ອຮັກສາໄວ້ຊຶ່ງປະເພນີອັນດີງາມ ແລະ ສືບທອດກັນມາຢ່າງຍາວນານ. ຫວັງວ່າທຸກໆທ່ານຄົງຊ່ວຍກັນປົກປັກຮັກສາຂະໜົບທຳນຽມປະເພນີນີ້ໄວ້ ໃຫ້ຄຽງຄູ່ກັບສັງຄົມລາວຕະຫຼອດກາລະນານ. ສຸດທ້າຍນີ້ ແລະ ກັບປີໃໝ່ ສຳລັບປີໃໝ່ປີນີ້ ແມ່ນຂໍອວຍໄຊໃຫ້ພອນພີ່ນ້ອງຊາວລາວທີ່ມີໜ້າໃນທີ່ນີ້ ພ້ອມດ້ວຍແຂກທີ່ມີກຽດທີ່ມາຮ່ວມງານ ຂໍຈົ່ງມີສຸຂະພາບເຂັ້ມແຂງ ແລະກະມີຄວາມສຸກຄວາມຈະເລີນໃນຖານະການງານເນາະ ປະສົບຜົນສຳເລັດດັ່ງທີ່ຕັ້ງຄວາມຫວັງໄວ້. ມາຮອດນີ້ກໍແມ່ນຂໍຈົບ. ຂອບໃຈ. ຜ່ານໄປເມື່ອກີ້ນີ້ ບັນດາທ່ານກໍໄດ້ຟັງຄຳໂອວາດຂອງທ່ານ ສິງທອງ ສຸລິຍະວົງ ປະທານສະມາຄົມລາວທີ່ປະເທດຍີ່ປຸ່ນເນາະ. ຂໍຂອບອົກຂອບໃຈກັບທ່ານ ສິງທອງ ໃນໂອກາດນີ້. ແລະຕໍ່ໄປ ເພື່ອໃຫ້ບັນຍາກາດມື້ນີ້ໄດ້ເປັນທີ່ຄຶກຄັກ ຈຶ່ງຂໍຮຽນເຊີນທ່ານ ຄຳວອນ ພານຸວົງ ຕາງໜ້າທາງສະຖານທູດລາວທີ່ປະເທດຍີ່ປຸ່ນ ຂຶ້ນມາໃຫ້ໂອວາດໃນໂອກາດນີ້. ຂໍຮຽນເຊີນ. ໂອ້ຍ ຕົບມືໄດ້ແມ່ວະ. ກ່ອນອື່ນໝົດ ຂ້າພະເຈົ້າໃນນາມຕາງໜ້າໃຫ້ສະຖານທູດລາວ ແລະ ຕາງໜ້າໃຫ້ທ່ານທູດທີ່ເພິ່ນໄດ້ມາຢາມບ້ານ ແລະ ຕາງໜ້າໃຫ້ນ້ອງໝົດທຸກຄົນສະຖານທູດ ຂໍສະແດງຄວາມຂອບອົກຂອບໃຈທີ່ສະມາຄົມຄົນລາວທີ່ປະເທດຍີ່ປຸ່ນ ໄດ້ເຊື້ອເຊີນໃຫ້ພວກຂ້າພະເຈົ້າມາຮ່ວມໃນງານປະເພນີອັນຈົບງາມຂອງລາວໃນມື້ນີ້ ແລະ ຮູ້ສຶກເປັນກຽດທີ່ໄດ້ມາເຫັນພີ່ນ້ອງຊາວລາວມີຄວາມກຸ້ມລຸມສາມັກຄີກັນ ໃນໂອກາດທີ່ປີໜຶ່ງມີເທື່ອໜຶ່ງເນາະ ຢູ່ໃນປະເທດຍີ່ປຸ່ນນີ້ ຮັກສາຮີດຄອງປະເພນີຂອງລາວເຮົາອັນຈົບງາມໄວ້. ແລ້ວໃນໂອກາດນີ້ ຂ້າພະເຈົ້າກໍບໍ່ມີຫຍັງ ຕາມຮີດຄອງປະເພນີ ໃນນາມ ຕາງໜ້າໃຫ້ສະຖານທູດ, ຕາງໜ້າໃຫ້ທ່ານທູດ ແລະ ຄອບຄົວ ຂໍອວຍພອນໄຊອັນປະເສີດ ມາຍັງບັນດາທ່ານທຸກທ່ານທີ່ມີນາມຢູ່ໃນທີ່ນີ້ ແລະ ທຸກທ່ານທີ່ບໍ່ໄດ້ມາໃນທີ່ນີ້ ຈົ່ງມີສຸຂະພາບແຂງແຮງ, ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ. ຂອບໃຈ. ແລະ ຜ່ານໄປເມື່ອກີ້ນີ້ ບັນດາທ່ານກໍໄດ້ຮັບຟັງຄຳໂອວາດຂອງທ່ານ ຄຳວອນ ພັນນຸວົງ ຕາງໜ້າທາງສະຖານທູດລາວ. ກໍຂໍຂອບອົກຂອບໃຈກັບທ່ານ ຄຳວອນ ພັນນຸວົງ ພ້ອມດ້ວຍຄະນະທີ່ມາຮ່ວມໃນງານວັນນີ້. ຕໍ່ໄປນີ້ກໍຂໍຮຽນເຊີນຍານາງ ຊາໂຕ ຈິໂກະ ຊັງ ເນາະ ຕາງໜ້າທາງອົງການອົບພະຍົບເນາະ ຂຶ້ນມາໃຫ້ໂອວາດ. ສະບາຍດີປີໃໝ່. いつも皆さんのこの素晴らしいお正月のパーティーに私は来るのが楽しみです。そして、日本は大変な地震に見舞われました。日本はこの地震の風景、皆さんテレビで見てると思いますが、65年前に日本は戦争で今の地震と同じように町もすべて焼け野原、何もない状態が65年前にありました。そして、ちょうど65年前、その戦争の20年後に日本はオリンピックがありました。20年で立ち直ることができました。で、その立ち直ったのはどうしてかというと、日本人は一人ずつがみんな助け合って、誰かだけがいいのではなく、日本人全部が幸せになるように助け合うことで、戦争の大変な時代を立ち直りました。きっと今度の地震でも皆さんの力で立ち直ると思います。で、ラオスの人も募金などしてくれたことを私は大変感謝しています。ありがとうございました。また来年もこのような素晴らしいパーティーができることを私は心からお祈りしています。今日は楽しく過ごしましょう。 ກໍຜ່ານໄປເມື່ອກີ້ນີ້ ກໍບັນດາທ່ານກໍໄດ້ຟັງຄຳໂອວາດຂອງຍານາງ ຊາໂຕ ຈິໂກະຊັງ ເນາະ ເຊິ່ງຕາງໜ້າສູນອົບພະຍົບອິນໂດຈີນ. ກໍຂໍຂອບອົກຂອບໃຈກັບຍານາງໃນໂອກາດນີ້. ກໍຕໍ່ໄປນີ້ກໍຂໍຮຽນເຊີນທ່ານ ບຸນໂຮມ ຊົງປະດິດ ທີ່ປຶກສາສະມາຄົມລາວທີ່ປະເທດຍີ່ປຸ່ນ ຂຶ້ນມາໃຫ້ໂອວາດ ແລະກໍພາພີ່ນ້ອງເຮົາຈັບຈອກກຳປ້າຍເນາະ ເພື່ອເປີດພາເຂົ້າສາມັກຄີໃນງານມື້ນີ້. ກໍຂໍຮຽນເຊີນເນາະ ທ່ານ ບຸນໂຮມ ຊົງປະດິດ. ເອົາ ຂໍພີ່ນ້ອງເຮົາຈັບຈອກເນາະ ຈັບຈອກ. ເຂົ້າໄປໃຫ້ພຸ້ນກໍໄດ້ ເຂົ້າໄປໃຫ້ອອກມາ ເພິ່ນຈະໄປໃຫ້ລະເຊີນ ເຊີນ. ສະບາຍດີປີໃໝ່. ເຊີນພີ່ນ້ອງເຮົາຈັບຈອກເນາະ. ຂ້າພະເຈົ້າ ສົມກອນ ກໍໄດ້ສະບາຍດີປີໃໝ່ມາຈາກວຽງຈັນ. ມື້ນີ້ໄດ້ມາຮ່ວມງານຂອງສະມາຄົມລາວເຮົາທີ່ປະເທດຍີ່ປຸ່ນ ກໍຖືວ່າປີລະເທື່ອ ຮູ້ສຶກວ່າໃນໂອກາດຈັ່ງຊີ້ນີ້ ເວົ້າວ່າອວຍພອນ ຫຼືວ່າຈັ່ງໃດ ມັນກໍອາດຈະຄືເໝາະສົມ ຄືບໍ່ເໝາະສົມ ແຕ່ເຮົາແບ່ງຊະເນາະ ປະເພນີລາວ ວັດທະນະທຳລາວ ເຮົາຕ້ອງໄປໃຫ້ມັນມີເລື້ອຍໆ. ແຕ່ວ່າອັນນ່າ ເລື່ອງແຜ່ນດິນໄຫວຂອງບໍລິເວນທີ່ຖືກທຳລາຍຫັ້ນ ເຮົາຮູ້ສຶກວ່າມະນຸດຄືກັນ ແລະ ຊາວຍີ່ປຸ່ນກໍສະໜັບສະໜູນຄົນລາວເຮົາທີ່ມາອາໄສຢູ່ໃນປະເທດຍີ່ປຸ່ນຫຼາຍຟ້າຫຼາຍປີແລ້ວ. ເຮົາຂໍສະແດງນ້ຳໃຈໜ້ອຍໜຶ່ງ ທີ່ວ່າຈະອວຍພອນເຮົາກໍບໍ່ວ່າເນາະ. ແລະ ທາງເຈົ້າໜ້າທີ່ສະຖານທູດມື້ນີ້ກໍເຕັມດ້ວຍນ້ຳໃຈທີ່ສະໜັບສະໜູນສະມາຄົມຂອງພວກເຮົາ. ປີລະເທື່ອ ວັດທະນະທຳຂອງເຮົາ ບໍ່ວ່າໄປຢູ່ໃສກໍຕາມ ຄົນໜ້ອຍຫຼືຫຼາຍກໍຢ່າ ບໍ່ປະຈັກເທື່ອ. ໃນສະໄໝ 20 ກວ່າປີ 30 ກວ່າປີກ່ອນນັ້ນ ລຳບາກແທ້ໆ. ດຽວນີ້ນີ້ແມ່ນບ່ອນຂອງເຮົາ ບ້ານຂອງເຮົາແລ້ວ ຢູ່ນີ້ແມ່ນໃຜກໍມີໂອກາດ ເຂົ້າມາໃຊ້ໄດ້. ແມ່ນໃຜກໍມີໂອກາດເຂົ້າມາທາບທາມ ຫຼືວ່າອາໄສຢູ່ໄດ້. ຕໍ່ໄປນີ້ຂໍຄວາມສະໜັບສະໜູນແກ່ຊາວລາວເຮົາ ຫຼືວ່າຊາວຍີ່ປຸ່ນເຮົາທຸກໆຄົນ ທີ່ວ່າ ຄັນແມ່ນວ່າວັດທະນະທຳຂອງລາວເຮົານີ້ ກໍຍັງວ່າປົກປັກຮັກສາ ມີຄວາມໝາຍ ກໍຂໍຄວາມສະໜັບສະໜູນ. ສາທຸ 30年過ぎました。この長いの30年間、本当に、まあ、感謝という言葉はすごないと思いますけど、しかし、ここでね、団体の皆さんにもね、本当、この30年間過ぎましたから、今日これでおめでたいと言いたくない。しかし、ラオスの文化で、ラオス人の教会で今日までできたのは皆さんのおかげさまで、まあ、一応正月をおめでたい。しかし、今回の地震で、ね、日本の皆さんね、この形になってて、まあ、この言うべき時期じゃないかなと思うけど、しかし、心の中にありながら、まあ、やっぱりね、まあ、感謝の気持ちで、この場で皆さん力を合わせて、さっき言ったのね、20年あって日本はこうできました。ラオス人は確かそんな力ないかもしれないけど、進めば目的地はね、達すじゃないかなと思っています。今後もぜひよろしくお願いします。今日でこの音頭 ຂໍຍົກຈອກໂຕນີ້ເປັນອວຍພອນປີໃໝ່ຂອງຊາວລາວພວກເຮົາເນາະ. ຂໍຂອບໃຈນຳພີ່ນ້ອງທີ່ວ່າມາຮ່ວມງານໃນມື້ນີ້. ຕໍ່ໄປພວກເຮົາອາດຈະມີຄວາມລຳບາກຈັ່ງໃດກໍຕາມ ສູ້ເນາະ ສະໜັບສະໜູນຊຶ່ງກັນແລະກັນຕໍ່ໆໄປ. ໂຊກດີປີໃໝ່. ກັບໄປ. ຂໍຂອບໃຈ. ທ່ານບຸນໂຮມ ຊົງປະດິດ ກໍໄດ້ພາພີ່ນ້ອງເຮົາຈັບຈອກຄຳປ້າຍເນາະ ເພື່ອເປີດພາເຂົ້າສາມັກຄີ. ຕໍ່ຈາກນີ້ໄປກໍຂໍຮຽນເຊີນພີ່ນ້ອງເຮົາເຂົ້າສູ່ພາເຂົ້າສາມັກຄີ ເພື່ອເປັນກຽດ ແລະ ສິລິມົງຄຸນໃນງານວັນນີ້ເນາະ. ກໍຂໍຮຽນເຊີນພີ່ນ້ອງເຮົາ ມີອາຫານການກິນຂາດຕົກບົກຜ່ອງແນວໃດ ກໍທາງຄະນະກຳມະການເຮົາກໍຂໍໂທດຂໍອະໄພໃນໂອກາດນີ້. ແລະ ສຳລັບເຫດການສຸນາມິນັ້ນ ພີ່ນ້ອງເຮົາຫຼາຍຄົນກໍອາດຈະໄດ້ແຜ່ປັດຈິດປັດໄຈຈາກສະຖານທີ່ຕ່າງໆ ແລະກະຈາກທາງຖະໜົນຫົນທາງບໍ ທາງເອກິບໍ ຫຼືວ່າທາງໂຮງງານບໍລິສັດຕ່າງໆ ກໍໄດ້ແຜ່ປັດຈິດປັດໄຈເນາະ. ແລະກະທາງສະມາຄົມລາວ ທາງສູນກາງວັດທະນະທຳລາວເຮົາກໍເຊັ່ນດຽວກັນ ກໍໄດ້ມີການແຜ່ປັດຈິດປັດໄຈຈາກພີ່ນ້ອງເຮົາ ເພື່ອໄປຊ່ອຍເພື່ອນຂອງເຮົາທີ່ຖືກໄພສຸນາມິ. ແລະ ພີ່ນ້ອງເຮົາ ຖ້າຫາກວ່າທ່ານຫາກມີສັດທາຢາກຈະຊ່ອຍປັດຈິດປັດໄຈ ເພື່ອຊ່ອຍເພື່ອນຂອງເຮົາທີ່ຖືກລຳບາກນັ້ນ ກໍຂໍເຊີນເນາະ ຂໍເຊີນບໍລິຈາກໄດ້ ແລະ ຫວັງວ່າຄົງຈະໄດ້ຮັບຄວາມຮ່ວມໄມ້ຮ່ວມມືຈາກພີ່ນ້ອງເຮົາ. ປັດຈິດປັດໄຈຂອງພີ່ນ້ອງເຮົາທີ່ໄດ້ຮັບການບໍລິຈາກມານັ້ນ ທາງພວກເຮົາກໍຈະເອົາໄປຮອດໄປເຖິງກັບພີ່ນ້ອງເຮົາທີ່ຖືກໄພສຸນາມິເນາະ ໂດຍຜ່ານທາງເມືອງໄອກາວະເນາະ ຫຼືວ່າທາງສະພາກາຊາດ ສະພາກາແດງເນາະ ກໍຈະເອົາໄປຮອດໄປເຖິງມືຂອງພີ່ນ້ອງເຮົາ ເພື່ອນຂອງເຮົາທີ່ຖືກໄພທຳມະຊາດຄຸກຄາມໃນໄລຍະນີ້ເນາະ. ໃນໂອກາດນີ້ກໍຂໍຂອບອົກຂອບໃຈກັບພີ່ນ້ອງເຮົາທີ່ມາຮ່ວມໃນງານວັນນີ້ ແລະ ກໍຂໍເຊີນກັບພາເຂົ້າສາມັກຄີ. ໃນໂອກາດນີ້ ຂ້າພະເຈົ້າ ບົວຮຽງ ວົງປະດິດ ດຳເນີນລາຍການພິທີກອນຂອງງານວັນນີ້ ກໍຂໍຍຸຕິພຽງເທົ່ານີ້. ກໍຂໍເຊີນພີ່ນ້ອງເຮົາຕິດຕາມໃນໂອກາດ ແລະ ຊົ່ວໂມງຕໍ່ໄປກັບການມ່ວນຊື່ນຂອງລູກຫຼານເຮົາທີ່ຈະມາຮ່າຍລຳເນາະ ໃຫ້ພີ່ນ້ອງເຮົາໄດ້ຊົມກັນ ແລະ ມ່ວນຊື່ນຕາມປະເພນີ. ກໍຂໍເຊີນພີ່ນ້ອງເຮົາສູ່ພາເຂົ້າສາມັກຄີ ຂໍຮຽນເຊີນ. ມາເລີຍ ໂຄສົກ. ຂອບໃຈ ຂອບໃຈ. ເພິ່ນຫິວເຂົ້າ ໄມ້ບໍ່ດັງບໍ່ວ່າ. ເພິ່ນຈະໄດ້ເຄນຕົ້ນຂອງເມືອງອັດສະງິ ແລະ ກໍຂໍເຊີນພີ່ນ້ອງເຮົາທາງເມືອງອັດສະງິໃຫ້ເຂົ້າໄປຮັບພອນຈາກພະອາຈານເນາະ. ອັນນີ້ກໍແຈ້ງຂ່າວມາຈາກປະທານຂອງເມືອງອັດສະງິເນາະ. ທູດສາມັກຄີຊາວເມືອງອາຊະງິເນາະ ລະຕັ້ງອົກຕັ້ງໃຈເຮົາມາທຳຖວາຍກັນເດີ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ອິມານິ ມະຍັງ ພັນເຕ ສັບປະລຸກຂານິ ທະນະປັດຕານິ ຈະຕຸປັດຈະຍະພູຕານິ ນະວະກາມະ ປະຕິສັງຂາ ລັດຕະນະກຳມະຍະ ລັດຕະນະໄຕຍະ ຍັດສະ ອະພິປູຊະຍາມະ ສາທຸ ພັນເຕ ພິກຂຸສັງໂຄ ອິມາຍະ ປູຊາຍະ ສັກຂີພູໂຕ ອະນຸໂມທະຕຸ ອັມຫາກັງ ທີຄະລະຕັງ ຫິຕາຍະ ສຸຂາຍະ ພັນເຕ ຂ້າແດ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໄດ້ນ້ອມນຳແລ້ວ ຍັງຕົ້ນກາລະພຶກເງິນ ພ້ອມດ້ວຍປັດໄຈ ແລະ ເຄື່ອງບໍລິວານທັງຫຼາຍເຫຼົ່ານີ້ ເພື່ອປະໂຫຍດໃນການກໍ່ສ້າງປະຕິສັງຂອນບູຊາແກ່ພະສີມະນີຍະມິດຕາຍ ເພື່ອເປັນສັກຂີພິຍານ ຂ້າແດ່ພະສົງຜູ້ຈະເລີນ ຂໍພະສົງຜູ້ຈະເລີນ ຈົ່ງຮັບຍັງຕົ້ນກາລະພຶກ ກັບເຄື່ອງບໍລິວານທັງຫຼາຍເຫຼົ່ານີ້ ຂອງພວກຂ້ານ້ອຍທັງຫຼາຍ ເພື່ອປະໂຫຍດ ແລະ ຄວາມສຸກ ຄວາມຈະເລີນ ແກ່ພວກຂ້ານ້ອຍທັງຫຼາຍ ຕະຫຼອດການນານເທີ້ນ. ສາທຸ ສາທຸ ດ້ວຍບຸນກຸສົນທັງຫຼາຍ ທີ່ພວກຂ້ານ້ອຍໄດ້ເຮັດການຄັ້ງນີ້ ຂໍໃຫ້ອຸປະນິໄສ ເປັນປັດໄຈ ນຳສູ່ຊົ່ວນີ້ ແລະ ຊົ່ວໜ້າ ຂໍອຸທິດສ່ວນບຸນກຸສົນນີ້ ໃຫ້ແກ່ບິດາ ມານດາ ແລະ ບິດາວົງສາ ຜູ້ມີພະຄຸນ ເຈົ້າກຳນາຍເວນ ຕະຫຼອດສັບພະສັດທັງຫຼາຍ ທີ່ເປັນເພື່ອນທຸກ ເກີດແກ່ເຈັບຕາຍ ດ້ວຍກັນທັງສິ້ນ. ຂໍໃຫ້ພວກເຮົາທັງຫຼາຍ ຫາຍພະຍາດໂລຄາ ມີສະຕິປັນຍາ ເກີດພົບໃນຊາດໃດ ຄວາມທຸກໄຮ້ເກີດໃຈ ໃຫ້ຊັບ ອັບປັນຍາ ຈະໄດ້ເກີດມີແກ່ພວກຂ້ານ້ອຍທັງຫຼາຍເລີຍ. ຂໍໃຫ້ພວກຂ້ານ້ອຍທັງຫຼາຍ ມີຄວາມສຸກ ຄວາມຈະເລີນ ທາງກາຍ ໃຈ ການຕໍ່ເທົ່າ ເຂົ້າສູ່ພະນິບພານ ແກ່ພວກຂ້ານ້ອຍ. ສາທຸ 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 ອະນຸໂມທາ. ໄດ້ພົບກັບລາຍການໃໝ່ໆເນາະ ກະຜູ້ນີ້ກະຊິໃຫຍ່ຂຶ້ນອີກ ກໍຈະງາມຂຶ້ນອີກເນາະ ພີ່ນ້ອງເຮົາ ມາປີໜ້ານີ້ກໍຈະເຫັນ ໂອ້ ໜ້າຕານີ້ກໍຈະຕ່າງຂຶ້ນເນາະ ບາງຄົນກໍຊິເປັນແສເປັນສາວຂຶ້ນໄດ໋ເນາະ ກໍຂໍຂອບອົກຂອບໃຈກັບພໍ່ແມ່ ເອື້ອຍອ້າຍ ພໍ່ລຸງ ແມ່ປ້າ ພໍ່ຕູ້ແມ່ຕູ້ ທີ່ໃຫ້ກຳລັງໃຈກັບລູກຫຼານເຮົາເນາະ. ໃນໂອກາດນີ້ກໍຂໍເຊີນຊາໂຕຊັງເນາະ ຂຶ້ນມາມອບຂອງຂວັນເລັກໆນ້ອຍໆເນາະ. みんな、そうそう。そう、ありがとう。 ກໍຖືວ່າສຳລັບການສະແດງສິລະປະວັນນະຄະດີຂອງລູກຫຼານເຮົາກໍໄດ້ສິ້ນສຸດລົງພຽງເທົ່ານີ້. ກໍຫວັງວ່າພີ່ນ້ອງເຮົາຄົງຈະຕິດຕາມໃນປີໜ້າ ແລະກໍປີຕໍ່ໄປເນາະ. ສຳລັບໜ້າ ອງສັງຂານປີໜ້ານີ້ ສຳລັບນາງສັງຂານປີໜ້ານີ້ ຈັກວ່າຊິຖືກຜູ້ໃດຫັ້ນ ກໍຂໍເຊີນພີ່ນ້ອງເຮົາຕິດຕາມໃນປີຕໍ່ໄປເນາະ. ສຳລັບມື້ນີ້ລູກຫຼານເຮົາພ້ອມດ້ວຍຄະນະ ກໍຂໍຂອບອົກຂອບໃຈກັບພີ່ນ້ອງເຮົາທຸກໆທ່ານ ງານບຸນສົງການປີໃໝ່ລາວ ລາງວັນທີໜຶ່ງກໍເປັນດິຈິຕັນເທເລວີເນາະ 42 ນິ້ວ 32 ນິ້ວ ແລ້ວກະລາງວັນທີສອງ ທີສາມ ກໍມີຫຼາຍສິ່ງຫຼາຍຢ່າງໃຫ້ພີ່ນ້ອງໄທເຮົາໄດ້ຊົມກັນເນາະ. ກະຂໍເຊີນພີ່ນ້ອງເຮົາເນາະ ສ່ຽງໂຊກ ສ່ຽງຊະຕາ ສ່ຽງດວງ ເນື່ອງໃນງານບຸນສົງການປີໃໝ່ລາວ ນະ ສູນກາງວັດທະນະທຳລາວແຫ່ງນີ້ເນາະ. ທ່ານທີ່ໂຊກດີທີ່ມາຮ່ວມໃນງານມື້ນີ້ນີ້ ກໍຈະໄດ້ດິຈິຕັນທີວີເນາະ ດິຈິຕັນເທເລວີ ລາຄາ 1000 ເຢນເທົ່ານັ້ນ ທ່ານກໍຈະໄດ້ລາຄາ 100,000 ເຢນກັບຄືນເມືອບ້ານເນາະ. ກໍຂໍເຊີນພີ່ນ້ອງເຮົາສ່ຽງໂຊກຊ່ອຍກັນ. ພະນັກງານເນາະ ພະນັກງານ ຄະນະກຳມະການເຮົາ ກໍມາຊ່ອຍແຈກບັດບິງໂກເນາະ ເພື່ອການກຸສົນໃນງານມື້ນີ້. ສະບາຍດີພີ່ນ້ອງ ສະບາຍດີປີໃໝ່ເນາະ. ເອົາ ແລ້ວກໍກ່ອນອື່ນກໍຂໍໂທດຂໍອະໄພທີ່ວ່າມາຊ້າ ເພາະວ່າຢູ່ທາງດ້ານຈິຂອງຂ້າພະເຈົ້າ ມື້ນີ້ໄດ້ຈັດພິທີລ້ຽງຕ້ອນຮັບມັດທະຍົມ ເດັກນ້ອຍເຂົ້າ ປ.1 ແລະກໍເດັກນ້ອຍເຂົ້າ ມ.1 ເພາະວ່າປີນີ້ຂ້າພະເຈົ້າຖືກເປັນຄະນະກຳມະການຮັກສາດ້ານຈິ. ໂອ້ ບໍ່ເຄີຍເຮັດຈັກເທື່ອ ບັດໄປເຮັດແລ້ວເຫື່ອແຕກ ແທນຕ້ຽວລົງຄົນເກົ່າ ວ່າຊັ້ນຊະ. ເອົາ ຊັ້ນແລ້ວຂໍໂທດຂໍອະໄພມື້ນີ້ນະ ແລະຕໍ່ໄປນີ້ເປັນລາຍການບິງໂກ. ຢ່າຟ້າວເມືອເດ້ພີ່ນ້ອງເອີຍ ຜູ້ໃດເມືອແລ້ວຊິເສຍໃຈເດ້. ໂທລະທັດນີ້ບໍ່ເອົາວັນນີ້ ເດືອນ 7 ວັນທີ 11 ນີ້ສາຍໄດ້ເລີຍນີ້ ບໍ່ຕ້ອງໃສ່ອັງເຕັນ ມອດໄວ້ສາຍໄດ້ເລີຍເນາະ. ຄັກບໍ່? ນີ້ແຫຼະ ບໍ່ໃຊ້ໄຟຟ້າເລີຍເນາະ. ຢ່າຟ້າວເມືອ ເອົາເມືອກ່ອນຂອງແທ້. ມີໃບປະກັນຮຽບຮ້ອຍ ປະກັນເດືອນໜຶ່ງ. ຂາຍບິງໂກໃບໜຶ່ງ 500 ເຢນ ເອົາເລີຍ. ເອົາ ມາ ຜູ້ໃດຕ້ອງການເຂົ້າມາເອົາບິງໂກພີ່ໆໄດ້. ມື້ນີ້ມີລາງວັນດຽວເນາະ ເພາະວ່າເວລາເຮົາກໍມີໜ້ອຍ ວ່າຊັ້ນຊະ. ເອົາ ຂໍເຊີນຄະນະກຳມະການເຂົ້າມາຂາຍບິງໂກຊ່ອຍແດ່. ເອົາ ເຊີນທຸກເຂົ້າມາຂາຍ. ເອົາເລີຍ ເອົາເລີຍ ເລືອກເອົາສີໃດ ສີໃດ. ເອົາໃບແຜ່ນໜຶ່ງ 500 ສອງແຜ່ນ 1000 ເຢນ. 1 枚 ບິງໂກເກມ 1 枚 500 円 1 枚 500 円 商品はデジタルカメラ 32 インチ 商品はデジタルカメラ デジタルテレビ 32 インチ どうぞ 日本人皆様 一緒に遊んでください。 どうぞどうぞ。